ຜົນງານກໍບໍ່ໄດ້ນ້ອຍໜ້າໄດ໋ພີ່ນ້ອງເອີຍ. ອຶບ ເອົ້າ ຂຶ້ນຝັ່ງເລີຍ. ນີ້ ມີແຕ່ປາຈາດລົມຕາດນີ້ແຫຼະ. ຜົນງານຂອງອາຈານເຕົາເພິ່ນເນາະ. ຈັດການ ກະປາບໍ່ໄດ້ໃຫຍ່ປານໃດເນາະພີ່ນ້ອງ ເພາະວ່າມອງເຮົາໜ້ອຍໜຶ່ງ. ໂອ້ ບັນຍາກາດໂຄດໄດ້ພີ່ນ້ອງ. ດຽວຊິພາທຸກຄົນໄປເບິ່ງ ກໍໄມ້ໄຮ ກົກໄຮເນາະ. ນີ້ ຫີນນີ້ ໂອ້ຍ ບູຮານປານແທ່ງຄຳ. ໂອ້ ຕາດ ຕາດນີ້ມີທັງກົກໄຮ ແລ້ວກະນ້ຳຕົກຕາດເນາະ.